ສະບາຍດີ, ມື້ນີ້ພວກເຮົາຊິມາແນະນຳການນຳໃຊ້ຈັກ ຍີ່ຫໍ້ຈາໂນມິ ລຸ້ນ 740 DC ເປັນຈັກກະເປົາຫິ້ວຄອມ ເຊິ່ງສາມາດຫຍິບໄດ້ເຖິງ 40 ລາຍ, ແຕ່ລະລາຍຈະເບິ່ງຢູ່ນີ້ເນາະ ເປັນຮອດ 40 ລາຍເນາະ. ສ່ວນວ່າແຕ່ລະປຸ່ມມັນກໍຄື ປຸ່ມນີ້ກໍຄືເພີ່ມລາຍເຄັ່ງ ເພີ່ມລາຍຫ່າງລາຍຖີ່ເນາະ ໂຕນີ້ເນາະ. ສ່ວນໂຕນີ້ກໍຄືເອົາໂຕໜອນ ໂຕໜອນໃຫຍ່ສ່ຳໃດສ່ຳໃດເນາະ ລົດໂຕໜອນ ເພີ່ມໂຕໜອນ. ໂຕນີ້ກໍຄືເລື່ອນໂປຣແກຣມເນາະ ໜຶ່ງ ສອງ ສາມ ສີ່ ຫ້າເນາະ ຈັ່ງຊີ້ເນາະ. ຖ້າວ່າເຮົາຊິເລື່ອນໄປໂປຣແກຣມ 21 22 ເນາະ ມັນບໍ່ມີຢູ່ນີ້ ເຮົາເລື່ອນຢູ່ນີ້ເນາະ ເລື່ອນຢູ່ນີ້ເລີຍ. ສ່ວນໂຕນີ້ກໍແມ່ນປັບໄວປັບຊ້າເນາະ ຈັກຄັນນີ້ມັນສາມາດປັບໄວປັບຊ້າໄດ້ເນາະ. ສ່ວນໂຕນີ້ກໍຄືເຮົາກຳນົດບາດເຂັມເນາະ ເຮົາຈະເອົາຈັກບາດຈັກບາດເນາະ ກຳນົດບາດເຂັມດ້ວຍມືເນາະ. ສ່ວນປຸ່ມນີ້ກໍຄືເວລາເຮົາຫຍິບໄປ ເຮົາຢາກໃຫ້ມັນຢຸດຊ້າໆ ຄືເຮົາກົດໂຕນີ້ເນາະ. ສ່ວນປຸ່ມນີ້ກໍຄືປຸ່ມຢ້ຳຫຼັງເນາະ ໃນກໍລະນີທີ່ວ່າເຮົາຢາກໃຫ້ມັນແໜ້ນ ເຮົາຢ້ຳຫຼັງເນາະ ເຮົາກົດຢ້ຳຫຼັງເນາະ. ສ່ວນປຸ່ມສະຕາດສະຕັອບກໍຄືໃຊ້ຫຍິບລະບົບໂອໂຕ້ເນາະ ຄືວ່າເຮົາບໍ່ຕ້ອງໃຊ້ຢຽບເນາະ ເຮົາກົດແລ້ວມັນຫຍິບໃຫ້ອັດຕະໂນມັດເລີຍເນາະ. ເຮົາມາລອງຫຍິບເບິ່ງເລີຍເນາະ. ຍົກຕົວຢ່າງ ເຮົາຊິຫຍິບລາຍ 11 ຍົກຕົວຢ່າງເນາະ ຄືເຮົາກົດໃສ່ລາຍ 11 ມັນຈະຂຶ້ນມາວ່າລາຍ 11 ແລ້ວໂຕໜອນມັນຢູ່ 7.0 ແລ້ວລາຍຖີ່ລາຍຫ່າງ 2.0 ເນາະ. ແລ້ວເຮົາມາລອງຫຍິບເບິ່ງເລີຍ. ໂຕນີ້ຄືລາຍ 11 ເນາະ ມັນຫຍິບອອກມາຈັ່ງຊີ້. ແລ້ວເຮົາມາຫຍິບລາຍ ຍົກຕົວຢ່າງຄືເຮົາມາຫຍິບກ້າດອກໄມ້ເນາະ ຍົກຕົວຢ່າງລາຍ 40 ເນາະ ລາຍ 40 ແລ້ວເຮົາມາບີບໃສ່ເລກ 20 ກ່ອນເນາະ ເລກ 20 ແລ້ວມັນບໍ່ຮອດ 40 ເນາະ ເຮົາມາເລື່ອນໃສ່ເນາະ ລາຍ 40 ເນາະ. ແລ້ວເຮົາມາລອງຫຍິບເບິ່ງເລີຍເນາະ. ຄືມັນຈະອອກມາແບບນີ້ເນາະ ເວລາ 40 ຈັກຄັນນີ້ມັນສາມາດຫຍິບອັດຕະໂນມັດໄດ້ ກໍຄືເວລາທີ່ຫຍິບອັດຕະໂນມັດເນາະ ເຮົາຖອດໂຕນີ້ອອກເນາະ ເຮົາຖອດນີ້ອອກ ຖອດອອກ ໂຕນີ້ຖອດອອກເນາະ. ແລ້ວເວລາເຮົາຊິຫຍິບ ຍົກຕົວຢ່າງ ເຮົາຫຍິບລາຍ 40 ເຮົາເອົາວ່າເຮົາຜ່າເຂົ້າເລີຍເນາະ ເຮົາຜ່າໃສ່ປຶບເນາະ ແລ້ວເຮົາມາກົດອີກບາດໜຶ່ງເນາະ ມັນຈະຫຍິບອັດຕະໂນມັດເລີຍເນາະ ມັນຈະຫຍິບເອງມັນເລີຍເນາະ ໂດຍທີ່ເຮົາບໍ່ຕ້ອງເຮັດຫຍັງ. ຖ້າວ່າເຮົາຫຍິບແລ້ວ ເຮົາຫຍິບໄປຕາມກຳນົດເຮົາແລ້ວ ຖ້າເຮົາຊິຢຸດ ກໍຄືເຮົາກົດອີກບາດໜຶ່ງເນາະ ມັນຈະຢຸດເນາະ. ຖ້າວ່າເຮົາຊິຢ້ຳຫຼັງ ເຮົາຄືເຮົາກົດໂຕນີ້ເລີຍ ມັນຢ້ຳຫຼັງໃຫ້ເລີຍເນາະ. ແລ້ວຫຍິບອອກມາແລ້ວ ມັນຈະເປັນໜ້າຕາແບບນີ້ເນາະ ງາມຄືເກົ່າເນາະ. ເຈາະຮູລຸ່ມເນາະ ໃຫ້ເຮົາມາໃສ່ເລກ 19 ເນາະ ນີ້ຂຶ້ນວ່າເລກ 19 ເນາະ ຄືໂຕໜອນເນາະ ເຮົາເພີ່ມໂຕໜອນຂຶ້ນເນາະ ລາຍຖີ່ລາຍຫ່າງເຮົາກໍເອົາຕາມໃຈຊອບມັກຂອງເຮົາເນາະ. ແລ້ວໃຫ້ເຮົາມາຖອດ ມາເອົາໂຕນີ້ອອກເນາະ ກໍຄືໂຕສຳລັບເຈາະຮູລຸ່ມເນາະ. ແລ້ວໃຫ້ເຮົາເອົາກະດຸມມາໃສ່ເນາະ ເພາະວ່າລຸ້ນນີ້ມັນຈະເຈາະຮູລຸ່ມໄດ້ອັດຕະໂນມັດເນາະ ຄືວ່າເອົາຂະໜາດຂອງກະດຸມມາໃສ່ນີ້ ແລ້ວກໍລັອກປະໄວ້ເນາະ ແລ້ວມັນຈະເຈາະໃຫ້ອັດຕະໂນມັດເລີຍເນາະ ໃຫ້ມັນອັດຕະໂນມັດພໍດີກັບກະດຸມເລີຍເນາະ. ແລ້ວເຮົາເອົາໂຕນີ້ອອກເນາະ ເອົາໂຕນີ້ອອກ ເອົາໂຕນີ້ອອກແລ້ວ ເອົາໂຕນີ້ໃສ່ເນາະ ແລ້ວເຮົາຍົກຕີນເປັດຂຶ້ນ ເອົາຜ້າໃສ່ເລີຍເນາະ ເອົາຜ້າໃສ່ແລ້ວ ໃຫ້ເຮົາເອົາໂຕນີ້ລົງມາເນາະ ຄືໂຕລະບົບເຊັນເຊີອັດຕະໂນມັດມັນເນາະ. ແລ້ວເຮົາມາກົດສະຕາດບາດໜຶ່ງ ມັນຈະຫຍິບອັດຕະໂນມັດເລີຍເນາະ. ແລ້ວເຮົາກໍມາໜ້າຕາແບບນີ້ເນາະ ລວງງາມເນາະ. ແລ້ວເວລາຊິເຈາະ ເຮົາເອົານີ້ເຈາະເນາະ. ແລ້ວຈາກຄັນນີ້ມັນຈະສາມາດຕິດກະດຸມໄດ້ ກໍຄືເວລາຕິດກະດຸມເນາະ ໃຫ້ເຮົາເອົາຕົວນີ້ອອກກ່ອນ ເຮົາຕີນເປັດຕົວ F ໃສ່ເນາະ ຕົວ F ຕົວນີ້ ໃສ່ເລີຍ. ແລ້ວໃຫ້ເຮົາຖອດຕົວນີ້ອອກ ຄືເຮົາສູດມາທາງນີ້ເນາະ ເພື່ອວ່າບໍ່ໃຫ້ຕີນເປັດມັນໂຍກເນາະ ຫຼືວ່າເຮົາຕິດກະດຸມເນາະ. ແລ້ວເອົາຕົວນີ້ມາໃສ່ຄືນເນາະ ແລ້ວເຮົາຜ່າໃສ່ກ່ອນເນາະ ແລ້ວເຮົາເອົາກະດຸມໃສ່ເນາະ. ຖ້າວ່າເຮົາເອົາກະດຸມໃສ່ແລ້ວ ໃຫ້ເຮົາມາກົດໃສ່ໂປຣແກຣມເລກ 7 ຄືຕົວນີ້ 7 ແລ້ວເຮົາມາໝູນເບິ່ງວ່າມັນລົງຕົງຮູກະດຸມບໍ່ເນາະ. ຖ້າມັນຕົງຮູກະດຸມແລ້ວ ເຮົາກົດເລີຍເນາະ. ຖ້າເຮົາຫຍິບໄດ້ຕາມຄວາມຕ້ອງການແລ້ວ ເຮົາຈະສະຕັອບໄວ້ ຄືມັນຈະອອກມາແບບນີ້ເນາະ. ຫຍິບງາມເນາະ ຮູກະດຸມ. ຈັກລຸ້ນນີ້ມັນຈະສາມາດເຈາະຮູດຸມອັດຕະໂນມັດໄດ້ເນາະ ຫຍິບກະດຸມໄດ້ ແລະ ລາຍຫຍິບໄດ້ເຖິງ 40 ລາຍເນາະ. ຖ້າວ່າລູກຄ້າທ່ານໃດສົນໃຈຈັກລຸ້ນນີ້ ແມ່ນສາມາດຕິດຕໍ່ໄດ້ທາງບໍລິສັດເອັມໄທຂອງພວກເຮົາເນາະ. ຂໍຂອບ